ວິທີການເຮັດເລືອດແປງເປັດມາແລ້ວເດີທຸກຄົນ. ໃຜທີ່ຍັງບໍ່ທັນຮູ້ວິທີເຮັດເລືອດແປງເປັດ ມາເບິ່ງຄລິບນີ້ໃຫ້ຈົບ ແລ້ວໄປນຳໃຊ້ວິທີນີ້ເປັນແນ່ນອນທຸກຄົນ. ໃຜເຮັດກໍໄດ້ໝົດທຸກຄົນ ທີ່ເບິ່ງຄລິບນີ້ແລ້ວ. ເຮົາໄປຮັບຊົມ ໄປເບິ່ງວິທີກັນເລີຍ. ນີ້ກໍຄືເປັດທີ່ເຮົາໄດ້ມາເນາະທຸກຄົນ. ເປັດນີ້ນ້ຳໜັກກໍຢູ່ປະມານ 2 ໂລປາຍເນາະທຸກຄົນ. ເປັດປະມານ 2 ໂລປາຍ ເປັນເປັດເທດ ເປັດເທດຂາວເນາະທຸກຄົນ. ເປັນເປັດແມ່ ເປັດແມ່ເຮົາຈະປະມານ 2 ໂລ ເຮົາຈະໃສ່ນ້ຳປະມານເຈັດບ່ວງ ແລ້ວກໍນ້ຳປາສີ່ບ່ວງ ອາດຈະໃສ່ສາມບ່ວງກໍໄດ້ເນາະທຸກຄົນ. ນ້ຳປາສາມບ່ວງ ຫຼືວ່າສີ່ບ່ວງ ແລ້ວກໍນ້ຳຈືດປະມານເຈັດບ່ວງເນາະທຸກຄົນ. ເຈັດບ່ວງ ຫຼືວ່າຫ້າບ່ວງກໍໄດ້ເນາະທຸກຄົນ. ເອົາແຕ່ສູດ ໃຜທີ່ຖະໜັດສູດໃດ ເອົາສູດນັ້ນໄປນຳໃຊ້ເນາະທຸກຄົນ. ເອົານ້ຳປາສີ່ບ່ວງກໍໄດ້ ນ້ຳຈືດເຈັດບ່ວງເນາະທຸກຄົນ ປະສົມເຂົ້າກັນ ເພື່ອທີ່ຈະບໍ່ເຮັດໃຫ້ເລືອດຂອງເຮົາກ້າມກ່ອນເນາະທຸກຄົນ. ອັນນີ້ ສູດນີ້ເຮົາເອົານ້ຳເຈັດບ່ວງ ແລ້ວກໍນ້ຳປາສີ່ບ່ວງ ເອົາຕາມສູດນີ້ເລີຍກໍໄດ້ເນາະທຸກຄົນ. ຖ້າຢ້ານເລືອດເຄັມ ເຮົາກໍໃສ່ນ້ຳປາສີ່ບ່ວງ ຫຼືວ່າສາມບ່ວງ ປະມານນັ້ນເນາະທຸກຄົນ. ແລ້ວກໍນ້ຳເຈັດບ່ວງ ຄົນໃຫ້ເຂົ້າກັນ. ຫຼັງຈາກຄົນເຂົ້າກັນແລ້ວ ເຮົາກໍຈະມາປາດເອົາເລືອດເປັດຈາກຄໍເປັດເນາະ. ເອົາເລືອດເປັດ ຕອນນີ້ເຮົາກໍປາດເອົາເລືອດເປັດ ໄດ້ເລືອດງາມໆ ແດງໆ ງາມໆ ເນາະທຸກຄົນ ເລືອດງາມ. ຫຼັງຈາກນັ້ນເຮົາກໍຄົວໂຕຂອງມັນເນາະ ເອົາໜັງ ເອົາຊີ້ນ ເອົາເຄື່ອງໃນ ຕາມທີ່ເຮົາຕ້ອງການເນາະທຸກຄົນ ເອົາມາຊອຍ ຫຼືມາຟັກ ມາຟັກເປັນຕອນນ້ອຍໆ ເນາະທຸກຄົນ ມາຟັກເປັນຕອນນ້ອຍໆ ແລ້ວກໍຊອຍຫອມບົ່ວ ຫົວຫອມບົ່ວ ແລ້ວກໍຫົວຜັກທຽມເນາະທຸກຄົນ ກຽມໝາກເຜັດ ຕົ້ນຫອມ ເພື່ອທີ່ຈະໃສ່ເລືອດຂອງເຮົາເນາະ ໃສ່ເລືອດແປງຂອງເຮົາ. ຫຼັງຈາກນັ້ນ ຊີ້ນທີ່ເຮົາຟັກແລ້ວໝົດນັ້ນ ເຮົາຈະເອົານຳໄປຄົວເນາະທຸກຄົນ ຄົວປົນກະທຽມ ຫົວກະທຽມ ແລ້ວກໍຫົວຜັກບົ່ວແດງເນາະທຸກຄົນ ເອົາມາຄົວເຂົ້າກັນ ເພື່ອທີ່ຈະມີກິ່ນຫອມເນາະທຸກຄົນ. ຖ້າຢາກໃຫ້ນົວ ໃສ່ແປ້ງນົວຫຼາຍໆ ເນາະທຸກຄົນ ເອົາແປ້ງນົວໃສ່ອີກ ໃຫ້ມັນພໍດີເນາະທຸກຄົນ. ສ່ວນເກືອເຮົາຈະບໍ່ໃສ່ແລ້ວເນາະ ເພາະວ່າເຮົາໃສ່ນ້ຳປາລົງກັບເລືອດພຸ້ນແລ້ວເນາະທຸກຄົນ ເຮົາຈະໃສ່ແຕ່ແປ້ງນົວ. ຫຼັງຈາກທີ່ເຮົາຄົວເປັນທີ່ຮຽບຮ້ອຍ ເຮົາຈະຕັກອອກມາໃສ່ຖ້ວຍ ຄົນໃຫ້ມັນເຢັນໆ ກ່ອນເນາະ ກໍຕັກແບ່ງໃສ່ຈານທີ່ເຮົາກຽມໄວ້. ເຮົາຈະເຮັດເລືອດປະມານຈັກຈານ ກີ່ຈານເນາະ ເຮົາຈະຕັກໃສ່ຈານໄວ້ ແລ້ວກໍປະສົມກັບໝາກເຜັດ ຕົ້ນຫອມທີ່ເຮົາຊອຍໄວ້ເນາະທຸກຄົນ ຕັກໃສ່ຈານ ປະສົມໃຫ້ເຂົ້າກັນ. ນີ້ ອັນນີ້ກໍເປັນຈານທີ່ເຮົາກຽມໄວ້ ເອົາແຕ່ສູດຂອງໃຜຂອງມັນເນາະທຸກຄົນ ມັກຫຼາຍຈານກໍເຮັດຫຼາຍຈານ ມັກໜ້ອຍກໍເຮັດໜ້ອຍເນາະທຸກຄົນ. ສ່ວນນ້ອຍເຮັດ ຕອນນີ້ເຮັດຫ້າຈານເນາະທຸກຄົນ ເປັດ 2 ໂລປາຍ ສາມາດເຮັດເລືອດໄດ້ຫ້າຈານ ຫຼືວ່າຫຼາຍກວ່ານັ້ນກໍດີເນາະ. ຖ້າເຮັດ ສ່ວນຫຼາຍຢູ່ຮ້ານເຂົາເຈົ້າຈະເຮັດຫຼາຍ ເພາະວ່າເຂົາເຈົ້າເຮັດຂາຍເນາະ ເຂົາເຈົ້າຈະເຮັດໜ້ອຍ ສ່ວນເຮົາຈະເຮັດຫຼາຍ. ຫຼັງຈາກນັ້ນເຮົາກໍມາຄົນເລືອດເນາະທຸກຄົນ ຄົນເລືອດ ຫຼືວ່າ ຮົາຈະມາຊີມເບິ່ງເນື້ອ ຫຼືວ່າຊີ້ນທີ່ເຮົາໄປຂົ້ວເນາະ. ຖ້າມັນຈືດບໍ່ພໍແປ້ງນົວ ເຮົາຈະເສີມແປ້ງນົວຕື່ມລົງໃສ່ໃນເລືອດນີ້ກໍໄດ້ ແລ້ວກໍຄົນໃຫ້ມັນເຂົ້າກັນເນາະ, ຄົນໃຫ້ແປ້ງນົວລະລາຍກ່ອນ ແລ້ວກໍຄົນໃຫ້ເລືອດມັນແຕກ. ຫຼັງຈາກທີ່ເຮົາຄົນແລ້ວເປັນທີ່ຮຽບຮ້ອຍເນາະທຸກຄົນ, ສຳເລັດເປັນທີ່ຮຽບຮ້ອຍ ເຮົາຈະເທເລືອດລົງໃສ່ຖ້ວຍໂຕໃໝ່ເນາະທຸກຄົນ, ເທເລືອດໃສ່ຖ້ວຍໂຕໃໝ່. ຫຼັງຈາກນັ້ນເຮົາກໍຈະເອົານ້ຳຈືດຖອກໃສ່ໃຫ້ມັນພໍດີກັບເລືອດເນາະ, ສະເໝີກັບເລືອດ ແລ້ວນ້ຳຕ້ອງແມ່ນສອງຖ້ວຍເນາະທຸກຄົນ. ຖ້າເລືອດຖ້ວຍໜຶ່ງ ນ້ຳຕ້ອງແມ່ນສອງຖ້ວຍ, ນ້ຳສອງຖ້ວຍຕໍ່ເລືອດຖ້ວຍໜຶ່ງ. ຄົນໃຫ້ມັນເຂົ້າກັນເນາະທຸກຄົນ, ຄົນເລືອດກັບນ້ຳໃຫ້ມັນເຂົ້າກັນ. ເມື່ອຄົນເປັນທີ່ຮຽບຮ້ອຍແລ້ວ ເຮົາກໍຈະມາເທເລືອດໃສ່ຈານທີ່ເຮົາຊອຍຊີ້ນໄວ້ເນາະ, ຂົ້ວຊີ້ນໄວ້, ເທລົງໃຫ້ໝົດທຸກຈານເລີຍເນາະທຸກຄົນ. ເທລົງໄປຕາມທີ່ເຮົາຄາດໝາຍໄວ້ເນາະທຸກຄົນ. ເທລົງໄປເປັນທີ່ຮຽບຮ້ອຍ. ຫຼັງຈາກນັ້ນເຮົາກໍຈະນຳຜັກຫອມທີ່ເຮົາຊອຍໄວ້ເນາະທຸກຄົນ ຫຼືວ່າໝາກເຜັດທີ່ເຮົາຊອຍໄວ້ມາໂຮຍໃສ່ເນາະທຸກຄົນ, ມາໂຮຍໃສ່ ຫຼືວ່າເຮົາຈະປະສົມກ່ອນໜ້າເລີຍກໍໄດ້ເນາະ. ອັນນີ້ເຮົາຈະເທເລືອດເທຫຍັງເປັນທີ່ຮຽບຮ້ອຍແລ້ວ ເຮົາຈະຄ່ອຍມາເທ ມາໂຮຍທີຫຼັງກໍໄດ້ເນາະ. ອັນນີ້ໂຮຍໝາກເຜັດໃສ່, ເມື່ອໂຮຍໝາກເຜັດໃສ່ແລ້ວ ກໍຍັງຜັກຫອມເນາະທຸກຄົນ, ຈະໂຮຍຜັກຫອມລົງໄປອີກເທື່ອໜຶ່ງ. ຖ້າມັກໝາກຖົ່ວ ຖົ່ວດິນເນາະທຸກຄົນ, ສາມາດເອົາໝາກຖົ່ວດິນໂຮຍໜ້າອີກເນາະທຸກຄົນ. ນີ້ເອົາຜັກຫອມໂຮຍເປັນທີ່ຮຽບຮ້ອຍເນາະ. ໜ້າຕາເລືອດແປງເປັດຂອງເຮົາໃນມື້ນີ້ກໍຈະປະມານນີ້ເນາະທຸກຄົນ. ຫຼັງຈາກນີ້ກໍສຳເລັດເປັນທີ່ຮຽບຮ້ອຍເນາະທຸກຄົນ. ລໍຖ້າປະມານ 4 ນາທີ 5 ນາທີນີ້ເນາະທຸກຄົນ. ບາງເທື່ອກໍບໍ່ຮອດ ກ້າມກ່ອນກໍມີ. ຖ້າເລືອດກ້າມຊ້າ ປະມານ 4 ນາທີ 5 ນາທີເນາະທຸກຄົນ. ອັນນີ້ກໍເປັນສຳເລັດເນາະ ເປັນທີ່ຮຽບຮ້ອຍ. ໜ້າຕາເລືອດຂອງເຮົາກໍຈະເປັນປະມານນີ້ເນາະທຸກຄົນ. ໂອ້ຍ ໜ້າແຊບຂະໜາດ. ອັນນີ້ເນາະ ວິທີການເຮັດເລືອດແປງເປັດ ຖືວ່າສຳເລັດເປັນທີ່ຮຽບຮ້ອຍເນາະທຸກຄົນ. ວິທີການເຮັດງ່າຍໆເນາະທຸກຄົນ, ສາມາດນຳເອົາໄປແປງໄປເຮັດເອງໄດ້ເນາະ. ເບິ່ງຄລິບນີ້ຈົບ ສາມາດເອົາໄປເຮັດໄດ້ເນາະທຸກຄົນ. ນີ້ ມັນກໍເລີ່ມຈະກ້າມແລ້ວເນາະທຸກຄົນ. ນີ້ ອັນນີ້ປະຖິ້ມໄວ້ກ່ອນປະມານ 5 ນາທີເນາະທຸກຄົນ. ຫຼັງຈາກນັ້ນເຮົາກໍຈະມາເລີ່ມກິນເຂົ້າເນາະ. ຖິ້ມໄວ້ປະມານ 4 ນາທີ 5 ນາທີ. ຖ້າມັນເປັນ ແລ້ວກໍມາເລີ່ມກິນແຊບໆເນາະທຸກຄົນ. ການເຮັດເລືອດແປງເປັດປະມານນີ້ແຫຼະເນາະທຸກຄົນ. ຕັກກິນໄດ້ເລີຍເນາະທຸກຄົນ. ໂອ້ຍ ໜ້າແຊບແທ້. ກິນກັບເຂົ້າໜຽວ ແກງຮ້ອນໆ ແຊບໆທຸກຄົນ. ຖ້າມັກຄລິບນີ້ກໍຢ່າລືມກົດໄລກົດແຊ. ລ້ວກໍຢ່າລືມກົດຕິດຕາມເພື່ອຈະບໍ່ພາດຄລິບໃໝ່ໆຈາກນ້ອຍເນາະທຸກຄົນ. ສຳລັບຄລິບນີ້ຈະໄດ້ລາທຸກຄົນໄປກ່ອນເນາະທຸກຄົນ.